ກ່ອນອື່ນຕ້ອງມາເອົາຂໍ້ມູນຂອງຄົນເຈັບ. ນ້ອງຕ້ອງມາລ້າງບາດແຜໃຫ້ນາງ ສາຍຝົນ ໄຊຍະວົງ ອາຍຸ 18 ປີ, ປັດຈຸບັນຢູ່ບ້ານດົງກະໂລງ ນະຄອນປາກເຊ, ຕຽງ 03 ຫ້ອງເບີ 06. ແຕ່ເຮົາຈະມາລ້າງມືຫ້າຂັ້ນຕອນ. ສະບາຍດີຄົນເຈັບ. ສະບາຍດີທ່ານໝໍ. ຄົນເຈັບຊື່ຫຍັງເດ? ຊື່ສາຍຝົນ. ອາຍຸເທົ່າໃດເດ? 18. ຢູ່ບ້ານໃດເດ? ບ້ານດົງກະໂລງ ນະຄອນປາກເຊເນາະ. ໂດຍ. ໂດຍ. ອັນມື້ນີ້ເອື້ອຍຊິມາລ້າງບາດແຜໃຫ້ນ້ອງເດີ. ໂດຍ. ເປັນບາດແຜປຽກເນາະ. ໂດຍ. ຂໍອະນຸຍາດເດີ. ເສບແມ່ນບໍ່? ເພິ່ນວ່າພໍ່ຫາຍໃຈບໍ່ປົກກະຕິ ຫາຍໃຈເປັນແບບວ່າ ມື້ນີ້ຈະມາໃສ່ອົກຊີເພື່ອໃຫ້ພໍ່ຫາຍໃຈປົກກະຕິ. ອະນຸຍາດເດີ ຂໍອະນຸຍາດເດີ. ຂໍອະນຸຍາດເດີ. ໂດຍ. ສະບາຍດີ ສະບາຍດີພໍ່ ພໍ່ຊື່ພໍ່ສີ ອາຍຸ 50 ປີ ຢູ່ບ້ານດົງ ນະຄອນປາກເຊແມ່ນບໍ່? ເພິ່ນວ່າພໍ່ຫາຍໃຈບໍ່ປົກກະຕິ ຫາຍໃຈບໍ່ສະດວກ ຫາຍໃຈເປັນບາວໆ ມື້ນີ້ຈະມາໃສ່ອົກຊີເພື່ອໃຫ້ພໍ່ຫາຍໃຈສະດວກ. ຂໍອະນຸຍາດເດີພໍ່ເດີ. ເຮົາຈະມາເບິ່ງອົກຊີວ່າໃສ່ໄດ້ບໍ່ ຍັງບໍ່ເຕັມບໍ່. ໄປເປັນຫຍັງມາເດ້? ໄມ້ບາດເອື້ອຍ. ຄືຊິບາດໜັກເນາະ ວ່າມັນເປັນແຜໃຫຍ່. ແມ່ນ ຖືກໄມ້ຢູ່ກະຕູບ ມັນບາດແຂນ ມື້ເຮົາໄປກ່ຽວ. ໃນລະຫວ່າງນີ້ ຖ້າແຜເຊົາ ມັນຈະເຊົາ ມັນຈະຄັນແດ່ເດີ. ໂດຍ. ໃຫ້ພະຍາຍາມບໍ່ເກົາ ເພື່ອບໍ່ໃຫ້ແຜຕິດເຊື້ອອີກເດີ. ໂດຍ. ແລະ ຊ່ວງນີ້ພະຍາຍາມລົດຂອງເຜັດຂອງເຄັມເດີ ເພາະວ່າເພື່ອອັນນັ້ນ ເພື່ອໃຫ້ແຜດີໄວ. ໂດຍ. ແລະ ພະຍາຍາມບໍ່ໃຫ້ຕິ່ງຫຼາຍເດີ ເພື່ອບໍ່ໃຫ້ແຜສີກຂາດ. ໂດຍ. ເພາະວ່າເພື່ອແຜກຳລັງຈະດີຫັ້ນ ບໍ່ໃຫ້ຕິ່ງຫຼາຍເກີນໄປ. ໂດຍ ແລ້ວເດີ ຂອບໃຈເດີ. ໂດຍ ຂອບໃຈເດີທ່ານໝໍ.